ສະບາຍດີທຸກຄົນ ມື້ນີ້ມາພົບກັບຊ່ອງຄຳກອງ Channel ເນາະ. ມື້ນີ້ຄຳກອງພາທຸກຄົນມາວັດເຈດີໄອ້ໄຂ່ ຈັງຫວັດນະຄອນສີທຳມະລາດ ອຳເພີສີຊົນເນາະ. ອັນນີ້ເປັນທີ່ລຽບຮ້ອຍແລ້ວທຸກຄົນ. ອັນນີ້ເຂົາເຈົ້າມາຟ້ອນແກ້ບົນເນາະ ແກ້ບົນຫຍັງເຮົາກໍບໍ່ຮູ້ເນາະ ເພາະວ່າອັນນີ້ເຮົາກໍໄດ້ມາຮອດສະຖານທີ່ວັດເປັນທີ່ຮຽບຮ້ອຍເນາະ. ຫຼັງຈາກນັ້ນເຂົາເຈົ້າກໍໄດ້ຟ້ອນເນາະ ແຕ່ເຮົາກໍບໍ່ໄດ້ຖ່າຍຕອນເຂົາເຈົ້າຟ້ອນເນາະ ເພາະວ່າເຮົາພ້າວໄປຂໍພອນນຳໄອ້ໄຂ່ເນາະ. ມື້ນີ້ເຮົາກໍເປັນໂອກາດດີໄດ້ມາຖ່າຍຄລິບ ອັດຄລິບໃຫ້ທຸກຄົນເບິ່ງນຳເນາະ. ອັນນີ້ເຮົາກໍມາເບິ່ງເນາະ ອັນນີ້ກໍເປັນບ່ອນລອຍກະທົງວັນເກີດເນາະ ເພາະວ່າຂ້າງໆມັນມີຢູ່ແລ້ວວ່າເຂົາໃຫ້ບູຊາເອົາເນາະ ຕາມປັດໄຈສັດທາ ໃສ່ເທົ່າໃດກໍໄດ້ເນາະ. ອັນນີ້ເປັນລອຍກະທົງວັນເກີດທຸກຄົນເນາະ ນີ້ແຫຼະ ແຖວໆນີ້ແຫຼະເນາະ. ເປັນຂ້າງອີກເບື້ອງນີ້ເນາະ ກໍເປັນບ່ອນທີ່ວ່າເອົາທູບທຽນເນາະ ທູບທຽນໄປບູຊາເນາະ ເຮົາກໍເລີຍໄດ້ມາແວະບູຊາກ່ອນເນາະ. ການບູຊານີ້ມີທູບສາມດອກ ແລະກະມີດອກໄມ້ຄູ່ໜຶ່ງເນາະ ແລະກະມີໂພທອງເນາະ ອັນເນາະ ຢາກໃສ່ເທົ່າໃດກໍໃສ່ເນາະ ໃສ່ 10 ບາດ 20 ບາດກໍໄດ້ ຕາມປັດໄຈສັດທາເນາະທຸກຄົນ. ນີ້ເຮົາກໍໄດ້ຍ່າງເລາະຂຶ້ນມາແລ້ວ ມາໄຕ້ທູບທຽນເສຍກ່ອນ ໄຕ້ທູບເນາະທຸກຄົນເນາະ ໄຕ້ທູບ ມາເນາະ ຕໍ່ໜ້ານີ້ແຫຼະ ມີຢູ່ອັນຄຳທີ່ໃຫ້ອ່ານ ແລ້ວກະອະທິຖານເອົາເນາະທຸກຄົນ ອະທິຖານຕາມເພິ່ນຂຽນຫັ້ນລະ ມີຢູ່ເພິ່ນໃຫ້ອ່ານ. ຫຼັງຈາກນັ້ນເຮົາກໍໄດ້ມາປັກທູບປັກທຽນຕາມຕົ້ນໂພເງິນໂພທອງຫັ້ນເນາະ. ຫຼັງຈາກນັ້ນເຮົາກໍໄດ້ມາເລາະເຂົ້າມາບູຊາ ແລ້ວກະລືມບອກທຸກຄົນເນາະ ກ່ອນຊິອັນເອົາທູບສາມດອກ ແລ້ວໂພເງິນໂພທອງ ແລ້ວກະດອກໄມ້ ແລ້ວກະເອົາອັນທອງເດີ ອັນໜຶ່ງທຸກຄົນ ແລ້ວກະມາຕິດຮູບນີ້ແຫຼະເນາະ ນີ້ເນາະ ຕາມພະພຸດເນາະ ທີ່ວ່າເພິ່ນວາງໄວ້ເນາະ. ຫຼາຍໆຄົນກະເຮັດຕາມເຂົາເຈົ້າແຫຼະທຸກຄົນ ຖ້າມາຮອດແລ້ວກະ ມັນມີຢູ່ດອກຜູ້ແນະນຳ ແລ້ວກະຜູ້ນຳພາເນາະ. ອັນນີ້ເຮົາກໍໄດ້ກັບແມ່ບ້ານເຮົາແຫຼະທຸກຄົນ ແມ່ບ້ານເພິ່ນໃກ້ຊິຄອດແລ້ວເນາະ ກໍເລີຍພາເພິ່ນມາທຳບຸນເນາະ ຢ້ານວ່າຄອດແລ້ວມາບໍ່ໄດ້ນະທຸກຄົນເນາະ. ນີ້ກໍເປັນພາບລວມໆເນາະ ໄດ້ເກັບໃຫ້ທຸກຄົນເບິ່ງນຳທຸກຄົນເນາະ. ນີ້ເຮົາກໍໄດ້ມາ ອອກມາຂ້າງນອກນີ້ເນາະ ທາງນີ້ກໍເປັນ ທາງໜ້າມັນຈະມີຕູ້ ATM ເນາະ ຜູ້ໃດຢາກກົດເງິນກໍກົດໄດ້ ແລ້ວກໍມີ ເຂົາເອີ້ນຫຍັງ ສັນກະລັອກ ຫຼືວ່າແກ້ບົນ ຂອງທີ່ແກ້ບົນໄດ້ມາວາງໄວ້ແຖວນີ້ເນາະ ແລ້ວກໍມີຜູ້ແນະນຳນະທຸກຄົນເນາະ. ຖ້າຜູ້ໃດຢາກແກ້ບົນກໍມາແກ້ໄດ້ທຸກຄົນເນາະ. ອັນນີ້ເປັນວັດເຈດີໄອ້ໄຂ່ ຈັງຫວັດນະຄອນສີທຳມະລາດເນາະ. ໂອ້ ຄົນນີ້ຫຼາຍ ຄົນຫຼາຍ ຫຼາຍ ຫຼາຍສຸດແລ້ວແຫຼະເນາະທຸກຄົນເນາະ. ສຳຄັນກໍເຂົາເຈົ້າມາວັນຄານກັບວັນເສົາເນາະ. ອັນນີ້ເຮົາກໍໄດ້ຍ່າງອອກມາແລ້ວທຸກຄົນ ຍ່າງອອກມາແລ້ວເນາະ ເພາະວ່າເຮົາເສັດພິທີລຽບຮ້ອຍແລ້ວ ເຮົາກໍໄດ້ຍ່າງອອກມາເນາະ ຕັດພາບຍ່າງອອກມາໄປຫາລົດເຮົາເນາະ ເພາະວ່າເຂົາຊິໄດ້ຈັດສັນໃໝ່ເດີ ຄັ້ງນີ້ເປັນຈອດລົດໃຫຍ່ເນາະ ຄັ້ງນີ້ຫາເປັນຈອດລົດຈັກ ຈອດລົດຈັກຊິໄດ້ຈອດຢູ່ຮົ່ມເນາະ. ພາກໄວ້ນີ້ ແຖວນີ້ເປັນຈອດລົດຈັກທຸກຄົນເນາະ ນີ້ໆໆ ແຖວນີ້ຈອດລົດຈັກເນາະ. ຖ້າການອອກເນາະ ທາງເຂົ້າຄືເຂົ້າ ທາງອອກຄືອອກເນາະ ມັນຊິມີຜູ້ແນະນຳ ແລ້ວກໍມີ ລປພ ຍາມທຸກຄົນ ປະຕິບັດຕາມກົດລະບຽບເຂົາເຈົ້າເດີເນາະ.